ສະບາຍດີພີ່ນ້ອງ ສະຫວັດດີທຸກທ່ານຄັບຜົມ. ມາພົບກັບແກ້ວອີກຄືເກົ່າກັບຊ່ອງກິນກັບເຊຟພີ່ນ້ອງ. ມື້ນີ້ເມນູຢູ່ກິນມາຝາກພີ່ຕອນນ້ອງອີກຄືເກົ່າ ເປັນຕົ້ມໝາກຫອຍພີ່ນ້ອງ ຕົ້ມໝາກຫອຍ ຫອຍໂປ້ ແລ້ວກະຕຳຊົ່ວ ຕຳຊົ່ວໃສ່ເມັດກະຖິນ. ຜັກກັບຜັກແກ້ມກະຈະເປັນໝາກກະຖິນກັບຜັກບຸ້ງພີ່ນ້ອງ. ມາພີ່ນ້ອງ ບໍ່ເວົ້າຫຼາຍຢ່າຫ່າງ ມາແຊບໆກັບແກ້ວເນາະ. ແນວແຊບຂຶ້ນກັບຜູ້ມັກອີກແລ້ວພີ່ນ້ອງເອີຍ. ມາ ໂອ້ຍ ຂໍຊ່ວຍກ່ອນ ເພິ່ນຊິອອກບໍ່ພີ່ນ້ອງ? ອາດຊິຕົ້ມດົນໄປແດ່ບໍ່ຈັກ. ເສຍດາຍ ໄຂ່ເພິ່ນບໍ່ອອກນະ. ເປີດດ້ວຍຜັກບຸ້ງກ່ອນເລີຍພີ່ນ້ອງ. ຄຸຍຕຳຊົ່ວ ຕຳເຂົ້າປຸ້ນ. ເບິ່ງ ລອງເຄາະເບິ່ງ ຊິອອກບໍ່? ຢາກໄດ້ເບິດໄຂ່ເພິ່ນ ບໍ່ອອກ. ບໍ່ຮູ້ເປັນຫຍັງ ບໍ່ອອກພີ່ນ້ອງ. ເບິ່ງ ເພິ່ນຊິອອກບໍ່? ບໍ່ອອກ. ບໍ່ວ່າກັນ ບໍ່ເປັນຫຍັງ. ນ້ຳຈິ້ມພີ່ນ້ອງ ເຮັດເອງ ຊີຟູດ. ບັກກະຖິນຫຍຸ້ມ ໂອ້ຍ. ແຊບ. ເສຍຢ່າງດຽວນີ້ລະ ໄສ້ເພິ່ນບໍ່ອອກເນາະ. ໂອ້ ນີ້ອອກ ໂຕນີ້ອອກ ອອກມາ ອອກມາ. ເນາະ ຕ້ອງອອກໂຕນີ້. ນ້ຳຈິ້ມນົວໆ ແຊບໆນຳກັນພີ່ນ້ອງ ທາງໄກ ທາງໄກ. ຜັກບຸ້ງກອບໆ. ຜັກກະຖິນໃສ່. ທາງໃດມາເນາະ? ໂອ້ ບໍ່ອອກພີ່ນ້ອງ. ຕຳເຂົ້າປຸ້ນນົວຄັກ ຕຳຊົ່ວ ຕຳຊົ່ວ ຫຼື ຕຳເຂົ້າປຸ້ນດີນ້ອງ. ໂອ້ ໂຕນີ້ບໍ່ອອກ ເສຍດາຍເລີຍ. ສຽດາຍເນາະ ມີໄຂ່ພ້ອມພີ່ນ້ອງ ເສຍດາຍ. ແຊບ. ພີ່ນ້ອງຮູ້ສູດບໍ່ວ່າຕົ້ມຫອຍວິທີໃດບໍ່ໃຫ້ມັນອອກເບິດໄສ້ພີ່ນ້ອງ ໃຫ້ອອກເບິດນະ ແຕ່ກະຕົ້ມມັນບໍ່ອອກເບິດນະພີ່ນ້ອງ ອອກເປັນບາງໂຕ ບໍ່ຮູ້ເປັນເພາະຫຍັງ ຫຼືວ່າເຮົາເອົາຫອຍໄວ້ດົນບໍ່? ເນາະ. ຄຳນີ້ຍົວໆ ພີ່ນ້ອງ. ໂຕນີ້ເພິ່ນກໍບໍ່ອອກອີກ ເສຍດາຍເນາະ. ເອົາອອກມາລູກ ອອກມາ ອອກມາ ອອກມາ. ເພິ່ນບໍ່ອອກ ອອກມາ ອອກມາ. ຕິດພີ່ນ້ອງ ນະ ບໍ່ເປັນຫຍັງ. ຕອນປາແດກພີ່ນ້ອງ ນີ້ແນວແຊບ ຕອນໃຫຍ່ໆເລີຍ. ຕອນປາແດກ. ລົມພັດວີໆ ພີ່ນ້ອງ ອາກາດບໍ່ຮ້ອນຫຼາຍ. ຝູງບິນຕ່ຳ. ມື້ໃດນັ້ນນະ ໃສ່ເພິ່ນບອກເນາະ. ເພິ່ນຕິດ ໜ່ວຍນີ້ກໍໃຫຍ່ພີ່ນ້ອງ ແຕ່ວ່າໄສ້ເພິ່ນບອກ ໂອ້ຍ ເສຍດາຍຄັກ. ໂອ້ຍ. ໜ່ວຍນີ້ໃຫຍ່ຄັກ ບໍ່ອອກພີ່ນ້ອງ ບໍ່ອອກ. ໂອ້ ສຳຜັດ ຍອກໆ ພີ່ນ້ອງ. ຊ້ຳ. ເອົາ ຊ້ຳໜ່ວຍສຸດທ້າຍພີ່ນ້ອງ ບໍ່ອອກໃຫ້ອີກ. ໂອ້ຍ ແຊບຫຼາຍພີ່ນ້ອງ. ລືມທິດຊູ. ເອົາ ພີ່ນ້ອງ ສຳລັບຄລິບນີ້ຝາກພີ່ນ້ອງໄວ້ເນາະ. ຫາກວ່າແກ້ວກິນສົກກະປົກ ບໍ່ແມ່ນ ຫາກວ່າແກ້ວເວົ້າຈາບໍ່ສຸພາບ ຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆ. ສຳລັບຄລິບນີ້ລາພີ່ນ້ອງກ່ອນເນາະ. ມາກົດໄລ ຖືກໃຈ ກົດແຊ ກົດຕິດຕາມ ກົດກະດິ່ງເຕືອນ ເພື່ອທີ່ຈະໄດ້ບໍ່ພາດຄລິບໃໝ່ ເປັນກຳລັງໃຈແກ້ວນຳ. ສະບາຍດີ ສະຫວັດດີຄັບ.